ເນາະ ພາວະເງິນເຟີ້ມັນ ໂອ້ ໜັກໜ່ວງ ພີ່ນ້ອງເອີຍ. ເມື່ອກ່ອນນະ ຊິເວົ້າໃຫ້ຟັງ ເມື່ອປະມານ 2-3 ປີທີ່ແລ້ວເນາະ ເງິນບາດ 1,000 ບາດ ຕົກຢູ່ປະມານ 250,000 ນະ 250,000 ກີບເນາະ ຫຼືວ່າ 250,000 ເນາະ ຕໍ່ 1,000 ບາດ. ແຕ່ວ່າມາເຖິງປັດຈຸບັນນີ້ເນາະ 1,000 ບາດ 1,000 ບາດຕໍ່ 600,000 ກີບເດ້ພີ່ນ້ອງ. ເບິ່ງແມ ມັນເຟີ້ເປັນຄູນ 100 ຄູນອັນນັ້ນພຸ້ນນະ ເກີນ 100 ນະ. ແຕ່ວ່າເຂົາເຫັນເຂົາປະກາດວ່າປະມານ 40% ເບາະ ທີ່ຈິງ ຄວາມເປັນຈິງບໍ່ແມ່ນເນາະ ມັນໜັກກວ່ານັ້ນຫຼາຍເທົ່າ. ໄຫ້ຮຳ ໄຫ້ຮຳ ແລ້ວກໍມັນ ເຮົາໄຫ້ສອງຕອນນະ ຕອນແລງກັບຕອນເຊົ້າ. ນີ້ຄືວິທີການລ້ຽງຄວາຍແບບສະບັບອາຄາ. ສະບາຍດີ ສະບາຍດີຕອນແລງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ພົບກັບບັນຍາກາດຕາມເຄີຍພີ່ນ້ອງເອີຍ. ມາ ນີ້ຄືວຽກປະຈຳວັນຂອງເຮົາ ກໍຄືນີ້ ມາລ້ຽງງົວ ລ້ຽງຄວາຍ ລ້ຽງປາ ລ້ຽງເປັດ ລ້ຽງໄກ່ຢູ່ສວນນີ້ແຫຼະ. ແຕ່ລະມື້ຕ້ອງໄດ້ມາເນາະ ແລ້ວກະຕອນແລງກະກັບໄປ ປະມານນີ້ນະ. ນີ້ຕອນນີ້ປະມານ 6 ໂມງແລງແລ້ວ. ກ່ອນຊິກັບເຮົາຊິເອົານ້ຳເກືອເນາະ ນ້ຳເກືອມາໃຫ້ນີ້. ຫຼາຍຄົນຖາມວ່ານ້ຳທີ່ຢູ່ໃນອັນຕຸກສາຫຼ່າຍນີ້ເນາະ ມັນເປັນຫຍັງ? ມັນເປັນນ້ຳເກືອເດີທຸກຄົນເດີ. ນີ້ເຮົາຈະເອົານ້ຳປະສົມກັບເກືອແລ້ວໃຫ້ມັນກິນນະ. ນີ້ ແລ້ວກະເຮົາຈະເອົາເກືອ ເອົານ້ຳເກືອນີ້ໂລຍໃສ່ຕາມຫີນນີ້ແລ້ວ ຊິໃຫ້ມັນເລຍໆແບບນີ້ແຫຼະພີ່ນ້ອງ. ນີ້ຄືວິທີການລ້ຽງຄວາຍແບບສະບັບອາຄາ. ມັນເຄັມເກືອເດ້ ເຮົາເອົາເກືອ ນ້ຳເກືອນີ້ໂລຍໃສ່ຫີນ ມັນກະຊິເລຍຢູ່ຫັ້ນແຫຼະ. ແລ້ວແຕ່ລະເທື່ອບໍ່ຕ້ອງໄປຊອກໄກຫັ້ນນະ ມັນຊິກັບມາ ແຕ່ລະມື້ ແຕ່ລະມື້ມັນຊິກັບມາຈຸດເດີມ ຈຸດເດີມຕະຫຼອດເດ້. ແລ້ວກະມັນມີໜອງເດ້ ສອງແມ່ລູກກຳລັງຊິເຂົ້າໄປໜອງ ເຫັນບໍ່? ໂຕງົວເນື່ອງຈາກວ່າ ໂຕຄວາຍ ສຳລັບຄວາຍເນາະ ເນື່ອງຈາກວ່າມັນມີນ້ຳໜັກເນາະ ກໍເລີຍວ່າດິນເປັນຈັ່ງໃດ ມັນຊິເຈື່ອນຫຼາຍ. ເບິ່ງແມ່ ແຕ່ກ່ອນນັ້ນຈະເປັນທຳມະດາເດ້ ມັນເຮັດໜອງລະ. ນີ້ແຫຼະ ຄວາມສຸກອີກແບບໜຶ່ງຂອງເຮົາ ຄືຊ່ວງທີ່ວິກິດເສດຖະກິດແບບນີ້ເນາະ ບໍ່ວ່າແຕ່ບ່ອນໃດເນາະ ຫຼາຍໆບ່ອນກໍເປັນຄືກັນ ແຕ່ວ່າບ້ານເຮົາໜ້າຈະໜັກກວ່າ ຈະໜັກກວ່າປະເທດອື່ນເນາະ. ເນາະ ພາວະເງິນເຟີ້ມັນ ໂອ້ ໜັກໜ່ວງ ພີ່ນ້ອງເອີຍ. ເມື່ອກ່ອນນະ ຊິເວົ້າໃຫ້ຟັງ ເມື່ອປະມານ 2-3 ປີທີ່ແລ້ວເນາະ ເງິນບາດ 1,000 ບາດ ຕົກຢູ່ປະມານ 250,000 ນະ 250,000 ກີບເນາະ ຫຼືວ່າ 250,000 ເນາະ ຕໍ່ 1,000 ບາດ. ແຕ່ວ່າມາເຖິງປັດຈຸບັນນີ້ເນາະ 1,000 ບາດ 1,000 ບາດຕໍ່ 600,000 ກີບເດ້ພີ່ນ້ອງ. ເບິ່ງແມ ມັນເຟີ້ເປັນຄູນ 100 ຄູນອັນນັ້ນພຸ້ນນະ ເກີນ 100 ນະ. ແຕ່ວ່າເຂົາເຫັນເຂົາປະກາດວ່າປະມານ 40% ເບາະ ທີ່ຈິງ ຄວາມເປັນຈິງບໍ່ແມ່ນເນາະ ມັນໜັກກວ່ານັ້ນຫຼາຍເທົ່າ. ເມື່ອກ່ອນເຮົາເຄີຍຊື້ໄຂ່ໜ່ວຍໜຶ່ງນະ ຟອງໜຶ່ງນະ ປະມານ 1,000 ກີບ ດຽວນີ້ຮອດ 3,000 ກີບແລ້ວນີ້. ນີ້ຄືຄວາມເປັນໄປຂອງສັງຄົມທຸກມື້ນີ້ ໜັກໜ່ວງພີ່ນ້ອງເອີຍ. ແຕ່ກໍຢ່າງນ້ອຍເນາະ ເຮົາກໍບໍ່ຕ້ອງໄປເພິ່ງພາລະບົບຫຼາຍເກີນໄປເນາະ. ທຸກມື້ນີ້ເຮົາກໍເພິ່ງພາຕົວເອງ ເອົາຕົວເອງໃຫ້ລອດກ່ອນ. ມື້ວານມື້ຊືນນີ້ຍັງລົມກັບລູກພີ່ ພີ່ວົງຢູ່ວ່າ ໂລກທຸກມື້ນີ້ເນາະ ມີເສິກມີເສືອເນາະ ທັງເໜືອທັງໃຕ້ເນາະ ມີສົງຄາມຕະຫຼອດ ແຕ່ວ່າເຮົາກໍບໍ່ຕ້ອງໄປວິຕົກກັງວົນແມ່ນຫຍັງຫຼາຍ ເພາະວ່າເຮົາ ພີ່ ຢ່າຢູ່. ນີ້ ໂອເຄ ຫຼັງຈາກທີ່ເຮົາເອົາອັນນ້ຳເກືອນີ້ມາໃຫ້ມັນ ແລ້ວກະເຮົາກໍຊິກັບໄປໃຫ້ອາຫານປາ ໃຫ້ອາຫານໄກ່ເນາະ ອາຫານໄກ່ໃຫ້ໄປລະ. ເຮົາລ້ອມຕັດທາງເດ້ ແລ້ວມັນກໍຊິຢູ່ແຕ່ນີ້ ເນື່ອງຈາກວ່າປີນີ້ເຮົາປູກຫຍ້າ ນີ້ ທາງອັນນີ້ປູກຫຍ້າໝົດ ແລ້ວກະຕຶບ ບໍ່ໄດ້ເສຍຫຍ້າໃຫ້ມັນ ແລ້ວກະມັນກໍຕຶບເນາະ ແຕ່ວ່າມັນກໍມີຫຍ້າຢູ່. ນີ້ ປີນີ້ຮອດປະມານຊ່ວງເດືອນເມສາ ເຮົາກໍຊິເຜົາຖິ້ມແລ້ວໃຫ້ມັນອອກໃໝ່ ນີ້ແຫຼະ. ແລ້ວກໍຮອດເດືອນ 2 ເດືອນກຸມພາ ມັນກໍຊິອອກດອກ ນີ້ກໍໄດ້. ນີ້ຄືຄວາມສຸກຂອງເຮົາແຕ່ລະມື້ເນາະ ເຮົາຊິຖ່າຍໃຫ້ທຸກຄົນໄດ້ເບິ່ງກັນ. ທຸກມື້ນີ້ຄວາຍບໍ່ມານອນແລ້ວ ມີແຕ່ງົວ ມັນຊິຫາກິນ. ມັນຫາກິນບໍ່ຢຸດບໍ່ເຊົາເດ້ ສຳລັບຄວາຍເນາະ 24 ຊົ່ວໂມງເລີຍ. ມັນຊິມາພັກຜ່ອນຕອນມາອາບ ຄືຕ້ອງມີໜອງເດີ ຕ້ອງມີໜອງຈຶ່ງລ້ຽງໄດ້ສຳລັບຄວາຍເນາະ. ຄັນບໍ່ມີໜອງບໍ່ໄດ້ ມັນຂີ້ຮ້ອນນະ ເວລາແດດອອກໜ້ອຍໜຶ່ງຢູ່ບໍ່ໄດ້ລະ. ຕົ້ນອັນນີ້ກໍກິນໄດ້ເດີ ໝາກມັນເນາະ ໝາກຊ້າ ໝາກຊ້າ ກຳລັງເປັນໝາກຊ່ວງນີ້ແຫຼະ ບໍ່ຮູ້ວ່າຫຼົ່ນໝົດແລ້ວ. ນີ້ເປັນໝາກຫັ້ນ. ນີ້ຄືຄວາມສຸກຂອງເຮົາ ພີ່ນ້ອງເອີຍ ບໍ່ໄປໂຫຍຫາຫຍັງອີກແລ້ວ ຢູ່ນີ້ແຫຼະ ຕາຍຢູ່ນີ້ ຄືຢູ່ນີ້ ຫາກິນຢູ່ນີ້. ແຕ່ບໍ່ໝາຍຄວາມວ່າເຮົາຊິຢຸດສະແຫວງຫາແຕ່ພຽງເທົ່ານີ້ ບໍ່ແມ່ນເດີ. ເຮົາກໍພະຍາຍາມຢູ່ຫຼາຍໆເລື່ອງເນາະ ພະຍາຍາມສ້າງ ພະຍາຍາມຫາ ແຕ່ວ່າເຮົາຊິບໍ່ເຮັດເກີນຕົວເນາະ. ເຮົາກໍເບິ່ງຫັ້ນນະ ທີ່ຈິງບໍ່ມີຜູ້ໃດແຫຼະຊິບໍ່ຢາກລວຍ ບໍ່ຢາກຮັ່ງ ບໍ່ຢາກມີເນາະ ແຕ່ວ່າມັນເປັນໄປບໍ່ໄດ້. ຖ້າໂລກໃບນີ້ຊິເປັນແຕ່ຄົນຮັ່ງຄົນມີໝົດແລ້ວ ໃຜຊິເຮັດເຂົ້າ ຊິເຮັດນ້ຳໃຫ້ພວກເຈົ້າກິນ ແມ່ນບໍ່? ເສດຖີເງິນລ້ານ ມີເງິນມີທອງແລ້ວ ບໍ່ມີຜູ້ໃດຢາກເຮັດໄຮ່ເຮັດສວນເດ້ ຊື້ກິນຢ່າງດຽວ. ຖ້າປະຊາຊົນທຸກຄົນຮັ່ງມີໝົດ ມັນກໍເປັນໄປບໍ່ໄດ້. ອັນນີ້ແຫຼະ ນີ້ຄືຄວາມເປັນຈິງຂອງໂລກ ຂອງສັງຄົມນະ. ບໍ່ມີສັງຄົມໃດທີ່ຊິແບບວ່າເພີເຟັກໄປໝົດນະ. ໂອເຄ ຕອນນີ້ເຮົາຊິໄປໃຫ້ອາຫານປາກັນ. ຫຼັງຈາກທີ່ໃຫ້ນ້ຳເກືອແລ້ວ ເຮົາກໍຊິອັດໄວ້ແບບນີ້ ເພື່ອບໍ່ໃຫ້ມັນອອກມາທາງນີ້ນະ. ທາງນີ້ເຮົາປູກຫຍ້າ ປູກຕົ້ນໄມ້ແມ່ນຫຍັງໄວ້ ຖ້າວ່າເຮົາຊິປ່ອຍອອກມາແຕ່ຊ່ວງເວລາທີ່ມີຄົນຢູ່. ນີ້ ມັນກໍຊິມາຫາກິນຫານ້ຳຫາແມ່ນຫຍັງຢູ່ນີ້ ຕາມສະບາຍຂອງມັນ. ຫຼາຍຄົນກັງວົນເລື່ອງນ້ຳ ຄືນ້ຳໂຕນີ້ມັນມີໃຊ້ຕະຫຼອດປີເລີຍເດ້ ບໍ່ມີແຫ້ງເດ້. ຖ້າວ່າໂຕນີ້ແຫ້ງ ແປວ່າເມືອງນີ້ຢູ່ບໍ່ໄດ້ລະ. ມັນບໍ່ມີແຫ້ງເດ້ ທາງເໜືອມັນບໍ່ໄດ້ຕັດຕົ້ນໄມ້ແມ່ນຫຍັງເນາະ ຈະເປັນປ່າແກບ ປ່າລຶກນະ ຢູ່ຕົ້ນນ້ຳ. ສຳລັບການໃຫ້ອາຫານປາເດີ ຖ້າວ່າປົກກະຕິເຮົາເຄີຍໃຫ້ຕອນເຊົ້າຊີ້ນະ 9 ໂມງເຊົ້າ ຕ້ອງໃຫ້ 9 ໂມງເຊົ້າ ເປັນແບບວ່າປົກກະຕິເນາະ. 5 ໂມງແລງກໍໃຫ້ 5 ໂມງແລງ ເປັນເວລາ ບໍ່ແມ່ນນີ້ ຖ້າກາຍເວລາມັນກິນນີ້ ມັນຊິບໍ່ມາກິນປານໃດນະ. ຄືມື້ນີ້ກາຍໂມງລະ ເຮົາ ນີ້ທີ່ເຫັນຂາວໆ ມັນຈະເປັນຕົ້ນກ້ວຍເນາະ ກ້ວຍປ່າ ເຮົາມາໃສ່ເຕັມ ຫຼຸດຜ່ອນຄ່າອາຫານມັນກິນເດ້. ປະໃຫ້ມັນເປື່ອຍປະມານ 2 ອາທິດ ມັນກໍຊິກິນ. ດຽວອີກ 4 ປີ 3 ປີ 4 ປີຂ້າງໜ້າ ເຂົ້າທີ່ເຂົ້າທາງໝົດເນາະ ຕົ້ນໄມ້ແມ່ນຫຍັງໃຫຍ່ຂຶ້ນ ມີໝາກມີໄມ້ແມ່ນຫຍັງ ລະກະໜ້າຢູ່ລະ ສະບາຍຂຶ້ນອີກໜ້ອຍໜຶ່ງລະ. ຕອນນີ້ເປັນຊ່ວງທີ່ກຳລັງສ້າງກຳລັງຫາ ມັນກະຊິຫຍຸ້ງຍາກໜ້ອຍໜຶ່ງ ຫຼາຍໆຢ່າງໄດ້ລົງທຶນ. ຫຍ້າເປັນຫຍັງ ຫຍ້າເຮົາຈຶ່ງບໍ່ຕັດນະ? ອັນນີ້ຄືອາຫານຊັ້ນດີຂອງຄວາຍເລີຍ. ເຮົາຊິມາປ່ອຍຕອນເວັນເນາະ ເຮົາຊິເອົາມັນມາປ່ອຍພີ້ນະ ມັນກໍກິນຫຍ້ານີ້ແຫຼະ. ໂອ້ ທີ່ເຫັນນີ້ເນາະ ນີ້ຕັ້ງແຕ່ນີ້ໄປ ອັນນີ້ຈະເປັນສວນຜົນລະໄມ້ປ່າ ສວນຜົນລະໄມ້ປ່າ ສວນຜົນລະໄມ້ເນາະ ປະສົມປະສານຫຼາຍໆຢ່າງ. ຢ່າງທີ່ບອກໄປ ອີກ 4 ປີ ອີກ 5 ປີຂ້າງໜ້າ ໂທ້ ມັນຈະມີໝາກອອກແດງຈຶ້ມຄືມ ເພາະວ່າສ່ວນຫຼາຍຈະປູກພວກອັນໝາກທີ່ແດງໆຫັ້ນນະ ເງາະບໍ ລິນຈີບໍ ຊີ້ນະ ໝາກສີດາ ໝາກຝຣັ່ງບໍ ໝາກຫຸ່ງບໍ ຫຼາຍໆຢ່າງເນາະ ຊົມພູ ມັງຄຸດ ອັນນີ້ຄືມັງຄຸດ ມະພ້າວ ຫຼາຍໆຢ່າງ ພ້ອມກັນໝົດເລີຍ. ນີ້ບັນຍາກາດຕອນແລງກໍຊິປະມານນີ້ ໜ້າຢູ່ແມ່ນບໍ່? ດຽວລໍໃຫ້ລູກສາວໃຫຍ່ໜ້ອຍໜຶ່ງ ເຮົາກໍຊິ ນີ້ແຫຼະ ຊິໜີມາຢູ່ພີ້ລະ ປະມານຊ່ວງເດືອນເມສາ ເດືອນພຶດສະພາເນາະ ຕົ້ນປີໜ້າ ກາງປີໜ້າ ຕອນນັ້ນໜ້າຈະໃຫຍ່ແລ້ວແຫຼະ ເອົາມາຢູ່ພີ້ເລີຍ ເຮັດມີຫຍັງກໍເຮັດໃນນີ້. ໂອເຄ ໄປໃຫ້ອາຫານປາກ່ອນພີ່ນ້ອງ ຄ່ຳລະ. ດີແທ້ ການໃຫ້ອາຫານປານີ້ ໃຫ້ກ່ອນທີ່ຕາເວັນຊິຕົກດິນເນາະ ເວລາຕາເວັນຕົກດິນແລ້ວມັນຊິບໍ່ກິນປານໃດ. ໃຫ້ຮຳ ໃຫ້ຮຳ ແລ້ວກໍເຮົາໃຫ້ສອງຕອນເນາະ ຕອນແລງກັບຕອນເຊົ້າ. ຖ້າວ່າຕອນເຊົ້າໃຫ້ອາຫານ ເປັນອາຫານເມັດຫັ້ນ ຕອນແລງເຮົາກໍຊິໃຫ້ຮຳແບບນີ້. ໂອ້ ຊ່ວງນີ້ຝົນຕົກໜັກແລ້ວ ກໍເລີຍບໍ່ໄດ້ເອົາອັນນ້ຳເຂົ້າມາຫຼາຍ ເອົາມາໜ້ອຍດຽວ ເພາະວ່າມັນນ້ຳຊິຖ້ວມ. ໜອງນີ້ເຮົາປ່ອຍໄປ 3,000 ໂຕ ແລ້ວອີກສອງໜອງທາງໃຕ້ເຮົາປ່ອຍໜອງລະ 1,000 ໜອງລະ 1,000. ດຽວເຮົາກະວ່າຊິລ້ຽງປະມານ 6-7 ເດືອນ 7 ເດືອນ ປະມານທ້າຍເດືອນ 1 ເນາະ ຂອງປີ 2024 ຄືຕົ້ນປີນະ ຊິເອົາອອກເນາະ. ເອົາໄວ້ກິນກ່ອນ ກິນເຫຼືອແລ້ວກໍຄ່ອຍໄປຂາຍ ແຕ່ວ່າກິນຮູ້ວ່າບໍ່ໝົດຢູ່ແລ້ວ ຢ່າງນ້ອຍໆກໍໄດ້ຢູ່ປະມານ 1 ຕັນ. ນີ້ຫຼັງຈາກທີ່ເຮົາໃຫ້ອາຫານປາ ໃຫ້ອາຫານໄກ່ເນາະ ມັນກະຊິພໍດີຄ່ຳແບບນີ້. ຫຼັງຈາກຄ່ຳໄຟມັນກະຊິຂຶ້ນອັດຕະໂນມັດເລີຍນີ້. ເຮົາໃຊ້ໂຊລາເຊວ ບໍ່ໄດ້ເສຍເງິນຈັກກີບ ມີແຕ່ເສຍຄ່າຊື້. ນີ້ແຫຼະ ປົກກະຕິເຮົາຊິນອນຢູ່ພີ້ນະ ປົກກະຕິເຮົາຊິນອນຢູ່ພີ້ ແຕ່ວ່າຊ່ວງນີ້ມີລູກສາວເນາະ ລູກສາວນີ້ບໍ່ຍອມນອນກາງຄືນນະ ກາງຄືນນີ້ຕາໃສ ເວັນຈຶ່ງນອນເນາະ ກໍເລີຍວ່າໄດ້ໄປປ່ຽນກັນອົມ ສາວຄູຄົນດຽວບໍ່ໄຫວ. ກາງຄືນນີ້ບໍ່ໄດ້ຫຼັບບໍ່ໄດ້ນອນ ຊິກາຍເປັນແພນດ້າແລ້ວພີ່ນ້ອງເອີຍ. ນີ້ແຫຼະໜ້າທີ່ຂອງພໍ່ແມ່. ໂອ້ຍ ກະຊິຖ່າຍຄລິບບ້ານໆແບບນີ້ໃຫ້ທຸກຄົນໄດ້ຮັບໄດ້ຊົມແບບເປັນປະຈຳໆ ຫຼັງຈາກນີ້ໄປຫາເງິນຊື້ນົມໃຫ້ລູກ ບໍ່ຫາກໍບໍ່ໄດ້ກິນເດ້. ໂອເຄທຸກຄົນ ຂອບໃຈເນາະ ຂອບໃຈທີ່ຕິດຕາມກັນມາ ແລ້ວກໍຫວັງວ່າຊິຕິດຕາມກັນແບບນີ້ໄປເລື້ອຍໆເນາະ. ໂອເຄ ເຈີກັນໃໝ່ໃນຄລິບໜ້າທຸກຄົນ ສະບາຍດີ. ໂອ້ຍ ພີ່ນ້ອງເອີຍ.